ນີ້ແຫຼະຄືຊາວບ້ານເຮົາເວລາກັບມາແຕ່ໄຮ່ແຕ່ນາເດີທຸກຄົນ. ເອົາເລີຍ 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 ເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະກະ FC ທຸກໆຄົນເດີ. ມື້ນີ້ກະພໍ້ກັບຄົມຊົນເຜົ່າຄະໂດເຊັ່ນເຄີຍເດີພີ່ນ້ອງ. ໃນຄລິບນີ້ເຮົາຈະມາເບິ່ງອັນນ່າ ໃນໝູ່ບ້ານລຶກລັບເນາະ ກະມີກະໜຶ່ງຄອບຄົວເທົ່ານັ້ນທີ່ຢູ່ນະພີ່ນ້ອງ. ໃນໝູ່ບ້ານລຶກລັບນີ້ກະຊິຕັ້ງຢູ່ແຂວງສາລະວັນເດີ. ແລ້ວກະເຮົາມາເບິ່ງແບບວິຖີຊີວິດຂອງເຂົາເຈົ້ານະ ມີແຕ່ໜຶ່ງຄອບຄົວເທົ່ານັ້ນພີ່ນ້ອງ ທີ່ຢູ່ໃນບ້ານລຶກລັບນີ້ນະ. ໄປ ເຮົາຊິໄປເບິ່ງນຳກັນເລີຍ. ນີ້ນະທຸກຄົນ ໝູ່ບ້ານນີ້ກະມີແຕ່ຄອບຄົວດຽວເດີ. ປອໂທ້ ສອງຄອບຄົວບໍ່? ໂອ້ ຖືວ່າສອງຄອບຄົວເດ້ພີ່ນ້ອງ ເຮົາບໍ່ຮູ້ເນາະ. ນີ້ຈະເປັນເຮືອນເຂົາທີ່ຈະຕັ້ງຢູ່ເທິງພູເຂົາກໍວ່າໄດ້ພີ່ນ້ອງ. ໂອ້ ຕີນພູເຂົາ ເພາະວ່າທາງນີ້ກໍປະກອບດ້ວຍ ຂໍອະໄພເນາະພີ່ນ້ອງ ຊິໄປລວດລາຍນະ. ທາງນີ້ກໍປະກອບດ້ວຍພູຜາປ່າໄມ້ຂຽວສົດໄປເລີຍ. ຢູ່ເຂດຊົນນະບົດອີ່ຫຼີເດ້. ແຕ່ວ່າເຮືອນຫຼັງນີ້ຍັງບໍ່ເຫັນໄຟເດ້ ຍັງບໍ່ເຫັນໄຟຟ້າພີ່ນ້ອງ. ໂອ້ ສອດ ເຮືອນຮ້າງ ແຕ່ວ່າ ເຮືອນຮ້າງບໍ່ຕົວນັ້ນບໍ່? ໂອ້ ເຮືອນຮ້າງເນາະ. ໂອ້ ຖືວ່າເຮືອນເຂົາເຮັດຮີດນະ. ປ້ອ ໄກ່ເພິ່ນ ເຈົ້າຂອງເຂົາໄປໃສບໍ່ເດເນາະ. ອັນນີ້ແບບເຮືອນຊົນເຜົ່າກະໂດເນາະ ເດ້. ໂອ້ ເຈົ້າຂອງເຂົາພຸ້ນໄດ໋ພີ່ນ້ອງ ເບິ່ງຊິຊູມໃຫ້ພີ່ນ້ອງເບິ່ງ. ພຸ້ນ ເຈົ້າຂອງເຂົາຢູ່ພຸ້ນເນາະ. ບັດແລ້ວເຮົາຊິກັບມາ ຫຼືວ່າເຮົາຊິໄປສຳພາດເພິ່ນພີ່ນ້ອງ. ແຕ່ວ່າເຮົາຊິເຂົ້າໄປໄດ້ບໍ່ເຮີ້ຍ? ເຂົ້າໄປທາງໃນໄດ້ບໍ່? ເພິ່ນບໍ່ວ່າຫຍັງບໍ່? ສະບາຍດີ ຄົນຢູ່ບໍ່ເດ້? ບໍ່ເຫັນເດ້ເນາະ. ນີ້ແຫຼະຄືເຮືອນຂອງຊົນເຜົ່າກະໂດພີ່ນ້ອງ ທີ່ໄປທີ່ມາຂອງຊົນເຜົ່າກະໂດ ຄົມກັບຊົນເຜົ່າກະໂດເດີ ກໍເປັນຊົນເຜົ່າດຽວກັນ ພາສາຫຍັງກໍປາກເວົ້າຄືກັນ. ສ່ວນຫຼາຍກໍເຮືອນຂອງຊົນເຜົ່າກໍແບບນີ້ເດ້ ເຮືອນຂອງແບບດັ້ງເດີມເລີຍຕົວນີ້ນະ. ຊົນເຜົ່າແບບແຕ່ກີ້ ແຕ່ກີ້ນະ ເຂົາກໍຊິເຮັດແບບນີ້ນະທຸກຄົນ. ແຕ່ວ່າອັນນີ້ກໍຈະເປັນເຮືອນຮ້າງເດີ ກໍບໍ່ມີຄົນຢູ່. ນີ້ເພິ່ນເຮັດຫຍັງບໍ່ໄດ້ຢູ່ພຸ້ນນະເນາະ. ອໍ ນ້ຳອັນນີ້ກໍໃຊ້ໄດ້ສະດວກສະບາຍເດີ ນ້ຳນີ້ນະ. ນ້ຳມາຢູ່ ອໍ ສະດວກສະບາຍ ຢູ່ແບບງຽບໆສະຫງົບເດີ. ໂອ້ ສະບາຍດີ ເມືອຕະບໍ່? ຈອມບໍ່ໄກ່? ເພິ່ນປູກໝາກແຕງໄດ້ນີ້ນະເນາະ. ປາວຽນບໍ່? ຫົວສີໄຄ ບໍ່ແມ່ນອາວຽນນີ້. ອາວຽນ ມາກວາຍຈ່າຍເບິ່ງກວາຍ. ກວາຍແຕ່ຮູ້ໄດ້ຈ່າຍ. ຄືວ່າເພິ່ນວ່າກິນເລີຍ. ນັ່ງແຊບບໍ່ ໄກ່ຕະໜວດ? ນັ່ງບາລະບໍ່? ໂອ້ ຍັງແຕ່ສອງຄອບຄົວເດີພີ່ນ້ອງ ຄືວ່າແຫຼະ ຍັງແຕ່ສອງຄອບຄົວເດ້. ເພິ່ນກະມີວຽກມີງານຂອງເພິ່ນ ເຮົາກະບໍ່ຢາກອັນນ່າ ລົບກວນເດີ. ບໍ່ ເພິ່ນກະຊິປູກໝາກນອກໝາກນາວນີ້ນະ ແມ່ນບໍ່ເຮີ້ຍ? ໝາກນາວນີ້ບໍ່ແມ່ນຕິ? ສົ້ມໂອວະ? ໝາກນາວ ຫຼືວ່າ ໝາກນາວໂຕມັນໃຫຍ່ ໝາກອັນນ່າ ໝາກຂີ້ຫູດນະ ບໍ່ແມ່ນບໍ່? ຂີ້ຫູດ ບໍ່ແມ່ນເນາະ. ໝາກນາວໂຕມັນໃຫຍ່ສ່ຳອັນນັ້ນ ສ່ຳແຂນ. ຖືວ່າໝາກນາວເດ້. ນີ້ ເຫັນບໍ່ພີ່ນ້ອງ ຈະຢູ່ບ້ານປ່າເດ້ ມີແຕ່ຄອບຄົວຫຼັງໜຶ່ງທີ່ອາໄສຢູ່ນະ. ກາຍນະ ບໍ່ແມ່ນຫຼັງໜຶ່ງເດ້ ຂ້ອຍມັກຕິດປາກຄຳວ່າຫຼັງໜຶ່ງ ສອງເດ້ ມີອີກຕົວນັ້ນພີ່ນ້ອງ. ແຕ່ວ່າຕົວນັ້ນຄືໂຮງຮຽນ ແຕ່ວ່າບໍ່ເຫັນຄົນເລີຍນະ ງຽບສະຫງັດ. ພາບບັນຍາກາດຕອນນີ້ກະມືດໆແດ່ຈັກໜ່ອຍເນາະ ເພາະວ່າຢູ່ສະໝວຍນີ້ຝົນຕົກໃດ໋ ພາບບັນຍາກາດກະບໍ່ຄືບ່ອນອື່ນໃດ໋. ປາໂທ້ ຂຽວສົດງົດງາມເດ້ຫຍ້ານີ້ ແຕ່ວ່າຄົນບໍ່ຢູ່ກະ ອັນນີ້ຄືແບ້ຊາວບ້ານເພິ່ນຜູກໄວ້. ເຮີ້ຍ ເຮືອນຫຼັງນີ້ມີຮີດບໍ່? ເນາະ ນີ້ເຮືອນຫຼັງນີ້ເນາະ. ໂອ້ ແຕ່ມາໂຈມາ ຈຸຕະປິໄດ. ໂອ້ ນີ້ຊາວບ້ານເຂົາມາແຕ່ໄຮ່ເດ້. ຈຸຕິຕາລະ ເຢີ ຢ່າຕະປາລເຢີ. ເຮົາກໍຄືກຳລັງຖາມເດີພີ່ນ້ອງວ່າ ມາແຕ່ໃສ ເຂົາວ່າມາແຕ່ໄຮ່ເດີ. ເຂົາມາແຕ່ໄຮ່ ກຳລັງມາແຕ່ທາງໄຮ່ນະທຸກຄົນ. ນີ້ໄດ໋ ສອງແມ່ລູກ ແມ່ນບໍ່? ສອງແມ່ລູກ ຫຼືວ່າລູກໃຜ? ລູກໃຜ? ລູກສາວ. ໂອ້ ຜູ້ສາວບໍ່? ໂອ້ ຜູ້ສາວເດ້ທຸກຄົນ. ໂອ້ ຜູ້ສາວບ້ານປ່າເນາະ. ພຸ້ນເດ້. ໂອ້ ຊາວບ້ານເພິ່ນຢູ່ພຸ້ນເດ້ ເຂົາເມືອທາງພຸ້ນເດ້ນະ ເພິ່ນແລ່ນໄປແລ້ວ. ໂອ້ ຢ່າເດີເນາະ ເພາະເວລາຍາມຄ່ຳໆມືດໆນີ້ ເຂົາກໍມາແຕ່ໄຮ່ແຕ່ສວນເດ້. ປໍ ບ້ານປອກບ້ານປ່າອີ່ຫຼີເດ້ນະ. ເຫັນບໍ່? ທາງນີ້ກໍພູຜາປ່າໄມ້ເລີຍ. ໂອ້ໂຍ ເຂົາໄປໃສມາເດ້? ນີ້ ເຮືອນຫຼັງນີ້ບໍ່ລະ ເຂົາຢູ່ບໍ່? ແມ່ນບໍ່? ນີ້ໄດ໋ ທີ່ວ່າມີຄົນຢູ່ນີ້. ສະບາຍດີ ສະບາຍດີ. ລາວພຣູແຮ ເຈາະກະຊອດ ເດີກຊອດ. ຂຶ້ນໄດ້ນີ້. ປ້າ ໄດ້ຣີວິວເຮືອນໝູ່ໄດ໋. ໂອ້ ມານະຕາຍ. ເອົາມາ ເອົາມາ ແປວ່າບໍ່ໄດ້ເຮັດຫຍັງ. ໃຊ້ ບໍ່ມີໄຟຟ້າ ໃຊ້ແສງຕາເວັນ ໄຟແສງຕາເວັນໄດ້ເພິ່ນໃຊ້ນີ້ນະ. ບໍ່ແມ່ນໄຟຟ້າ. ໄຟແສງຕາເວັນນະເນາະ. ອໍ ນີ້ກໍຄືພາບບັນຍາກາດຢູ່ໃນນະ. ໂອ້ ຄັກເດ້. ມາເບິ່ງເຮືອນຄົວນີ້. ໂອ້ ສະບາຍດີ. ບໍ່ມີຄົນຢູ່ ບໍ່ມີຄົນຢູ່ເນາະ. ນີ້ຂອງຊົນເຜົ່າກະໂດ ເພິ່ນຊິມັດປະໃນນີ້ພີ່ນ້ອງ. ຂ້ອຍຍ່າງໄດ້ເນາະ. ເພິ່ນກໍຊິມັດປະຕົວນີ້ໄດ໋. ຄືບ່ອນສະດວກສະບາຍທີ່ເຮົາໄວ້ເຄື່ອງ ຫຼືວ່າເຮົາຊິຕາກເຂົ້າຍາມຝົນຕົກຈັ່ງຊີ້ ເພາະວ່າຢູ່ບ້ານນອກບ້ານນາເຂົາຕ້ອງຕຳໄດ໋ ອາໄສແບບເຮົາຕຳຈັ່ງຊີ້ເດ້. ເຮົາຕຳເຂົ້າ ເຮົາບໍ່ໄດ້ຊີນະ ກໍເລີຍຕ້ອງໄດ້ຕາກ ບາງທີກໍຊິຕາກໝາກພິກຈັ່ງຊີ້ພີ່ນ້ອງ. ແລ້ວກໍເຂົ້າເນາະ ນີ້ ຕິບເຂົ້າ. ບໍ່ມີເຂົ້າ. ໂອ້ ຂ້ອຍກໍໄດ້ຂຶ້ນໄປເລີຍເດ້ ເຈົ້າຂອງເຂົາບໍ່ຢູ່ເວີຍ. ອໍ ໂທ້ ຢ່າລັອກແລັກເດ້ເນາະ. ເອົ້າ ເຂົ້າຕົ້ມອີ່ຫຍັງເນາະ? ເອົາມາຂະໜາບ ແກມາຂະໜາບ. ໂດຍ ເດືອກກະໂປຮາ. ໂອ້ ນ້ອງເພິ່ນວ່າຫຸງເຂົ້ານີ້ນີ້ນະ. ກຳລັງຕົ້ມນ້ຳເນາະ ຊິຫຸງເຂົ້າ. ໄມ້ບໍ່ມຕະ. ນີ້ ນ້ອຍໆນີ້ຮູ້ວຽກເດ້. ໂຕມາຢາມແມ່ ຈົດໄປໄດ້. ໂອ້ ເຂົາຍັງບໍ່ທັນໄດ້ມາແຕ່ໄຮ່ ຖາມເດັກເຂົາເນາະ ວ່າເພິ່ນກຳລັງຊິຫຸງເຂົ້າປະ. ກິນໄດ້ອີຫຍັງ ອາແມ່ບໍ່ຕິດຕາ. ເອີຍ ຄືວ່າເອື້ອຍເພິ່ນ ແລ້ວກະແມ່ ແລ້ວກະພໍ່ ຫຼືວ່າພໍ່ແມ່ນະ ໄປຖາງໄຮ່ເດີທຸກຄົນ. ແລ້ວກະນ້ອງເພິ່ນກະຢູ່ເຮືອນ ເຝົ້າເຮືອນບໍ ຈັ່ງຊີ້ ເບິ່ງແຍງເຮືອນນະ. ແລ້ວກະຮອດແລງໆຈັ່ງຊີ້ ກະຮູ້ວຽກຮູ້ງານໄດ໋ ແລ້ວຊິຫຸງເຂົ້າ. ອໍ ນີ້ແຫຼະຄວາມສຸກຂອງຄົນຊົນນະບົດ ຫຼືວ່າຂອງຄົນຊົນເຜົ່າ. ອອກໄປກ່ອນ. ໂອ້ ເຮືອນເຂົາກໍຊິສະໄຕລ໌ເຂົາແບບນີ້ເລີຍນະ ເນາະ. ເຮົາມາເບິ່ງອ້ອມຮອບນີ້ພີ່ນ້ອງ. ໂອ້ ນີ້ແມ່ນບໍ່ເຈົ້າຂອງເຮືອນເຂົາ? ນີ້ພີ່ນ້ອງເນາະ ຄືທາງທີ່ຊາວບ້ານເພິ່ນມາແຕ່ໄຮ່ໄດ໋ນີ້ເນາະ. ຍາມແລງໆ ຊິເຂົາມາແຕ່ໄຮ່ ຄືເຂົາມາແຕ່ປ່ານີ້ເດ້ ປ່າສູງໆ ຊີ້ນະ. ນີ້ເຂົາກຳລັງຫາບຟືນຢູ່. ໂອ້ ຈຸຕິຕາເລີຍ. ໂອ້ ໄປເດົາແກ້ຢູ່ໂຈ. ນີ້ເຮົາກຳລັງຖາມວ່າມາແຕ່ທາງໄຮ່ບໍ່? ເຂົາວ່າແມ່ນ. ເປັນເອື້ອຍເພິ່ນເນາະ. ຊາວບ້ານກຳລັງປຶ້ງໆ ຢູ່. ປໍ ສຸດຍອດອີ່ຫຼີ ໂຫດອີ່ຫຼີທາງນະ. ອັນນີ້ແຫຼະຄືອາຊີບຂອງອັນນະ ໝູ່ບ້ານຊົນເຜົ່າກະໂດນະ. ຍາມເວລາມືດໆ ຄ່ຳໆ ຈັ່ງຊີ້ ເວລາເຂົາກັບມາ ເຂົາຕ້ອງໄດ້ຫາບຟືນຫາບໄຟເດ້ ເມືອເຮືອນເມືອຊານຫັ້ນນະ. ກະເກັບໄວ້ເທື່ອລະເລັກເທື່ອລະນ້ອຍ ກອງໄວ້ສະສົມໄວ້ ມັນກະຊິເກີດເປັນຫຼາຍຫັ້ນນະ. ມັນຊິຫຼາຍຂຶ້ນຫຼາຍຂຶ້ນ ເວລາຍາມໜາວໆ ຊີ້ ກະຊິໄດ້ເອົາມາດັງຫັ້ນນະ. ເອົາເທື່ອລະດົນ ເທື່ອລະສອງດົນ ກະຊິເກັບໄວ້ສະສົມໄວ້. ໂອ້ຍ ສຸດຍອດເລີຍເຮືອນຫຼັງນີ້ພີ່ນ້ອງ. ຄົນບໍ່ຢູ່ ຢູ່ໄດ້ສອງຄອບຄົວນະ. ຫຼັງນີ້ເຂົາຢູ່ນະ ແລ້ວກະຫຼັງລຸ່ມພຸ້ນ. ອັນນີ້ກໍຄືລົດຈັກທີມງານຊົນເຜົ່າກະໂດ ຄືທີມງານຄົມເອງນະ. ເພິ່ນກະລ້ຽງແກະ ຕາມເບິ່ງອາຊີບນີ້ ກໍໜ້າຈະບໍ່ແມ່ນອັນນ່າ ຂອງຊາວບ້ານນີ້ບໍ ຂອງບ່ອນອື່ນໃດ ກໍມາລ້ຽງ ເພາະວ່າມັນຫຼາຍ ທາງນີ້ກໍຄືທາງທີ່ເຂົາເຈົ້າໄປເຮັດໄຮ່ ຫຼາຍຄົນກໍຕ້ອງໄດ້ຜ່ານທາງນີ້ເນາະ ຫຼາຍຄົນກໍຕ້ອງໄດ້ຂຶ້ນພູໂຕນີ້ໄປເຮັດໄຮ່ທຸກຄົນ ເຫັນບໍ່ ຢູ່ປ່າເລີຍນະນີ້ນະ ຢູ່ປ່າເລີຍນະ ເພາະແຄມນີ້ກໍເຕັມໄປດ້ວຍປ່າຂຽວໄປ. ເລະ ດາລົງນີ້ດອເຈ້ ອຽນອາເຈົ້າອາແຈວເລື່ອງນີ້ແມ່ເອີຍ ອາຈະແຫ່ ອາຈະແຫ່ກະນົມໄປຢູ່ເດີເຕີຍ. ນີ້ແຫຼະຄືຊາວບ້ານເຮົາເວລາກັບມາແຕ່ໄຮ່ແຕ່ນາເດີທຸກຄົນ ກໍຕ້ອງໄດ້ຫາບຟືນຫາບໄຟນີ້ ຍາມເຖົ້າໆນີ້ ຜູ້ຍິງເຂົານະແຂງແຮງໃດ ຖ້າບໍ່ຫາບກໍບໍ່ມີຟືນດັງຫັ້ນນະ ກໍຕ້ອງໄດ້ເກັບເທື່ອລະເລັກເທື່ອລະນ້ອຍຈັ່ງຊີ້ແຫຼະພີ່ນ້ອງເອີຍ. ແຍະແກຣະແຍະກຣາຍ ຖູມັນຫໍ່ມັນບຸດ. ໂອ້ ມີຄວາມສຸກນະ ຢູ່ແບບມີຄວາມສຸກຄືບ້ານເຮົາເດີ. ດຸງມາມ່າຢູ່ເນາະ ເນາະ ດຸງໄປຈ້າງ. ກໍໄດ້ສົ່ງດຸງມາມ່າ ເລະ ດູດອກ. ຕົວມາດຸງແມ່ມາ ຕໍ່ຊູນອາລາມ. ນີ້ ທາງຊາວບ້ານເພິ່ນເມືອເດ້ນີ້ ຍາມແລງໆ ຄ່ຳໆ ນີ້ຊິເນາະ. ອໍ ໂທ້ ເອົາ ສູ້ໆ ເດີ ນີ້ ແຕ່ວ່າມັນມີໂຮງຮຽນໄດ້ຈັ່ງໃດພີ່ນ້ອງ ບ້ານນີ້ ໂທ້ ເນາະ ທາງນີ້ກໍປ່າເລີຍ ແລ້ວກໍທາງນີ້ກໍປ່າເບິດນີ້. ອໍ ແມ່ນຢູ່ປ່າ ແຕ່ວ່າລົດຈັກເຮົາໄປໄດ້ເດ້ ບຶນໄດ້ຢູ່. ແຕ່ກໍຄັກ ຫຍ້ານີ້ນະ ຂຽວເລີຍ ຂ້ອຍມັກແຕ່ດີຢ່າງດຽວນີ້ ແລ້ວກະມະຂາມນີ້ເນາະ ສົ້ມມະຂາມນີ້. ໂອ້ ວ່າບັນຍາກາດຍາມແລງຊີ້ ຄືວ່າແຫຼະ ຢູ່ສະໝວຍນີ້ເດືອນ 3 ກໍຍັງໜາວເນາະ ຍັງມືດໆ ນີ້ພີ່ນ້ອງ ຝົນຊິຕົກເດ້. ຢູ່ແບບງຽບສະຫງົບດີ. ເຮົາມາເບິ່ງກັນ ເຂົາເຈົ້າຕົ້ມນ້ຳເດ້ ຄົນຊົນເຜົ່າກະໂດ ປໍ ມີນ້ຳສະດວກສະບາຍເນາະ ບໍ່ແຫ້ງບໍ່ຂາດສາຍ ໄຫຼມາຕະຫຼອດເລີຍ. ໂອ້ ປໍ ທຸກຄົນ ປາເພິ່ນໄດ້ນີ້ ປາໂທ້ ເນາະ ອ້າຍເພິ່ນລ້ຽງນີ້ນະ. ເຮີ້ຍ ລ້ຽງໄດ້ຈັກປີເລີຍ ເຂົາລ້ຽງໄດ້ຈັກປີບໍ່ເຮີ້ຍ ເຮີ້ຍ ໂຕນີ້ເຂົາລ້ຽງໄດ້ຈັກປີປານີ້ ເຊກຸມາເລີຍ ນີ້ລ້ຽງ ເອີຍ ເປັນກຸມາ ເຂົາເຈົ້າກຳລັງອັນນ່າ ເຮັດໜອງສະໄດ໋. ປໍ ພຸ້ນ ປາເພິ່ນພີ່ນ້ອງ ເພິ່ນລ້ຽງກໍໄດ້ 1 ປີນີ້ ປາແບບທຳມະຊາດ ທຳມະຊາດເນາະ. ບັດແລ້ວຊິບັນທຶກໃຫ້ພີ່ນ້ອງເນາະ ຕອນນີ້ເຮົາກຳລັງອັບເດດໃຫ້ພີ່ນ້ອງເບິ່ງກັນ. ສະບາຍດີທັງ FC ເນາະ ວາຍ FC ຂອງ ເອົາແຫຼະ ເພາະວ່ານ້ອງເພິ່ນໄດ້ໄປຢືນຢູ່ຫີນນະ ພໍດີຫີນມັນກິ້ງແລ້ວເພິ່ນກໍປີນໄປເລີຍນະ. ໂອ້ ໂອ້ ພີ່ນ້ອງ ອັນນີ້ກໍຄື ເອົາລະ ອັນນີ້ຄືອັນນ່າວິທີຂອງຄົນໃນຊົນນະບົດ ຫຼືວ່າຄົນຊົນເຜົ່ານະ ເຂົາເຈົ້າເຮັດໜອງສະໄດ໋ພີ່ນ້ອງ. ປໍ ເຮັດໜອງສະແບບວິທີຊົນເຜົ່າເຮົາເດີພີ່ນ້ອງ. ເຮັດແບບວິທີຂອງຊົນເຜົ່າເຮົານີ້ ເຮົາຂຸດເອງນະ. ກະນະປີບອມແລ້ວແຫຼະ ຫຼັງຍະມຸຍແຊປີບອມນັ້ນແຫຼະ. ປໍ ທຸກຄົນ ເຫັນບໍ່? ອຶບ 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 ອ້າວ ບັດນີ້ ອ້າວ ອ້າວ ປາໂທ້ ເອົາເລີຍ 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 ເອີຍ ກໍຄືເພິ່ນກຳລັງອັນນ່າຊ່ວຍກັນນີ້ ຄວາມສາມັກຄີເນາະ. ເອົາ ເອົາ ບັດນີ້ ເອົາ ໄປ ບໍ່ໄປ ໄປ ບໍ່ໄປ ໂຢ ຢ່າເດ້ ຖືກຄົມເອງດິ. ເນາະ ອັນນີ້ຄືໃນເຂດຊົນນະບົດເຂົາເຈົ້າເຮັດໜອງສະເນາະ ເພາະວ່າເຂົາບໍ່ມີລົດຈົກອີ່ຫຍັງນະ ໄປຈົກບໍ່ມີເງິນນະ ຕ້ອງໄດ້ໃຊ້ແຮງ ໄດ້ໃຊ້ກຳລັງເອົາ ເປັນພີ່ນ້ອງເຂົາເອງເນາະ ອາໄສພີ່ນ້ອງເຮົາເອງວ່າຊັ້ນຊະເນາະ ກໍໄດ້ຂຸດໄດ້ຂະຫຍາຍໃຫ້ມັນກວ້າງໜ້ອຍໜຶ່ງ ໃຫ້ມັນເລິກນະ ກໍພໍໄດ້ແກ່ເລັກໆນ້ອຍໆນະທຸກຄົນ. ນີ້ກໍຄືຢູ່ໃນບ້ານປ່າເດີ. ອໍ ໂທ້ ເອົາ ບາດນີ້ ເອົາ ເອົາ ຍັງບໍ່ແລ້ວນີ້. ນີ້ຄືເຈົ້າຂອງນະ ເຈົ້າຂອງອັນນ່າ ໜອງສະເຮົາ. ປໍ ກໍບໍ່ຄ່ອຍກວ້າງປານໃດ ກໍພໍໄດ້ແກ່ນະ ພໍໄດ້ແກ່ເລັກໆນ້ອຍໆເນາະ ອາຊີບເຮົາເອງເດ້. ປາເພິ່ນເນາະ ເພາະເພິ່ນຂະຫຍາຍ ຕາມເບິ່ງນີ້ພີ່ນ້ອງ ຕາມເບິ່ງກະໂຕເກົ່າກະໜ້າຈະສ່ຳນີ້ນະ. ນີ້ ແຕ່ເພິ່ນຂະຫຍາຍມາອີກໜ້ອຍໜຶ່ງນະ. ເອົານີ້ເດີທຸກຄົນ ສຳລັບຄລິບນີ້ເຮົາກໍໄດ້ເຫັນຊາວບ້ານເຂົາເດີ ອາຊີບຂອງເຂົາເຈົ້າກໍເຮັດໄຮ່ເປັນຫຼັກທາງນີ້ນະ ທາງໄຮ່ ແລ້ວກໍເຮັດນາກໍບໍ່ໄດ້ແດ່ ເພາະວ່າອັນຢູ່ພູນະ ມັນບໍ່ແມ່ນທົ່ງພຽງນະພີ່ນ້ອງ. ອາຊີບຊາວບ້ານເຂົາກໍຊິເຮັດໄຮ່ ແລ້ວກະເວລາຍາມເຂົາມາ ຍາມແຕ່ໄຮ່ແຕ່ນາ ບໍ່ແມ່ນນາ ໂອ້ ຂ້ອຍຕິດນາ ເພາະວ່າເຮົາເຄີຍຢູ່ທົ່ງພຽງ ກໍຕ້ອງເວົ້ານາ ເພາະເວລາເຂົາມາແຕ່ໄຮ່ນະພີ່ນ້ອງ ຍາມແລງໆ ຄ່ຳໆ ຈັ່ງຊີ້ ຜູ້ຍິງເຂົາຕ້ອງຫາບຟືນ ສ່ວນຜູ້ຊາຍກະໄປໃສ່ກັບ ໄປໃສ່ດັກໜູ ເພື່ອຈະໄດ້ອາຫານການກິນໃນຕອນເຊົ້າ. ບາງຄົນກໍໄປໃສ່ມອງຢູ່ຕາມຫ້ວຍຕາມປ່າ ບາງຄົນກໍໄປຢາມແຫ້ວນະ. ອັນນີ້ຄືອາຊີບຂອງຜູ້ຊາຍເຮົາ ສ່ວນຫຼາຍເຮົາເປັນຊົນເຜົ່າກະໂດ ແຕ່ສ່ວນຜູ້ຍິງກໍເວລາຕ້ອງຟ້າວມາເຮືອນມາຊານ ກໍຕ້ອງເຮັດກິນເຮັດຢາກໃຫ້ລູກໃຫ້ຫຼານ ຈັດຕຽມອາຫານການກິນ ແລ້ວກໍເອົາຟືນເອົາອີ່ຫຍັງ ແລະ ເອົາສັດ ບໍ່ແບະ ບໍ່ງົວຄວາຍ ບໍ່ທະນີນະ ຫຼືວ່າເປັດໄກ່ກໍຕ້ອງເຂົ້າລົກ ອີ່ຫຍັງປະມານນີ້ແຫຼະ. ອັນນີ້ຄືວິຖີຊີວິດຂອງຊົນເຜົ່າກະໂດເດີພີ່ນ້ອງ. ເອົ້າ ພີ່ນ້ອງ ແລ້ວກໍໃນຕອນນີ້ກໍຢ່າລືມອັນນ່າ ກົດຕິດຕາມຊ່ອງຂອງຄົມຊົນເຜົ່າກະໂດ ເພື່ອບໍ່ພາດໃນຄລິບ EP ຕໍ່ໄປເດີ ເພາະວ່າຄົມຊົນເຜົ່າກະໂດຊິອັບເດດວິຖີຂອງຊົນເຜົ່າກະໂດໃຫ້ທຸກຄົນໄດ້ເຫັນເນາະ. ເພາະບໍ່ມີຜູ້ໃດເລີຍທີ່ວ່າອັບເດດວິຖີຊີວິດຂອງຊົນເຜົ່າກະໂດ ມີແຕ່ຊ່ອງຂອງຄົມເຜົ່າກະໂດ ແລະ ກິໂຕຍວິຖີໄທບ້ານ ແລ້ວກໍມີອີກຊ່ອງຂອງນ້ອງເຄີຍ ກໍຄືເຕີມບຸດດີ ມີແຕ່ສາມຊ່ອງເຮົາທີ່ອັບເດດວິຖີຊີວິດຂອງຊົນເຜົ່າກະໂດ ແລະ ປະໂກະເນາະ. ຢູ່ໃນປະເທດລາວເຮົາກໍມີແຕ່ສາມຊ່ອງທີ່ອັບເດດໃຫ້ທຸກຄົນໄດ້ເຫັນໄດ້ຮູ້ວັດທະນະທຳເຮົາເດີ. ເອົ້າ ໃນເວລານີ້ກໍຂໍກາບທຸກຄົນວ່າສະບາຍດີ.